ສະບາຍດີນ້ອງໆນັກຮຽນໝົດທຸກຄົນ. ມື້ນີ້ອາຈານຈະມາສອນຕໍ່ບົດຝຶກຫັດຢູ່ໃນຊັ້ນ ມ.5 ເນາະ. ຂໍ້ທີ 12 ນີ້ຕໍ່ເນາະ ແລ້ວກະຂໍ້ 13 14 15 ຈົນຮອດຂໍ້ 16 ນະ. ແລ້ວມາເບິ່ງນຳກັນວ່າຂໍ້ 12 ນີ້ມັນຈະແກ້ເປັນແບບໃດເນາະ. ແລ້ວກະເບິ່ງຕາມກຣາຟຂອງມັນຕົວນີ້ ຫຼືວ່າເສັ້ນສະແດງຕົວນີ້ເນາະ. ຂໍ້ 12 ນີ້ຮູບ 3 ຈ້ຳ 12 ຮູບ 3 ຈ້ຳ 12 ແມ່ນຮູບຕົວນີ້. ແມ່ນກຣາຟຄວາມໄວຕາມເວລາຂອງວັດຖຸສາມອັນ ຂອງວັດຖຸສາມອັນ ກໍຄືວັດຖຸ A ແລະ B ແລ້ວກະວັດຖຸ C D ແລ້ວກະວັດຖຸ E ຫາ F ຕົວນີ້ນະ. ຂໍ້ ກ ນີ້ແມ່ນການເຄື່ອນທີ່ຂອງແຕ່ລະວັດຖຸແມ່ນການເຄື່ອນທີ່ແນວໃດ? ກ່ອນເຮົາຊິຮູ້ ຫຼືວ່າກ່ອນເຮົາຊິຮູ້ວ່າມັນແມ່ນການເຄື່ອນທີ່ແນວໃດ ເຮົາຕ້ອງຊອກຫາອັດຕາເລັ່ງຂອງມັນ ເພາະວ່າມັນມີຄວາມໄວ ແລ້ວກະມີເວລາເນາະ. ເຮົາຕ້ອງຊອກຫາອັດຕາເລັ່ງຂອງມັນ ມັນຈະອອກເປັນຄ່າລົບຄ່າບວກ ຕົວນີ້ເຮົາຈຶ່ງຊິຮູ້ວ່າມັນອອກເທົ່າໃດເນາະ. ສະນັ້ນເຮົາມາເບິ່ງນຳກັນເລີຍວ່າຂໍ້ 12 ເນາະ ຂໍ້ 12 ນີ້ມັນຈະເຮັດຈັ່ງໃດ? ຂໍ້ 12 ນີ້ ອາຈານຈະຂຽນເປັນຕອນເປັນຕອນເດີ. ອັນນີ້ແມ່ນຕອນທີໜຶ່ງ ນີ້ແມ່ນຕອນທີໜຶ່ງ ນີ້ແມ່ນຕອນວັດຖຸ AB ຕົວນີ້ເດີ ຕອນວັດຖຸ AB ເນາະ ວັດຖຸ AB ເລີຍ AB ມີຫຍັງ? AB ມີຄວາມໄວທຳອິດ ມີຄວາມໄວທຳອິດນີ້ແມ່ນເທົ່າກັບ ຂຽນເປັນ V0 ເນາະ ຂຽນເປັນ V0 ຄວາມໄວທຳອິດນີ້ເທົ່າກັບ 8 ແມັດຕໍ່ວິ. ຍ້ອນຫຍັງເຮົາຈຶ່ງເທົ່າກັບ 8 ແມັດຕໍ່ວິ? ເຮົາມາເບິ່ງຢູ່ນີ້ A ແມ່ນຈຸດເລີ່ມຕົ້ນ ແລ້ວກະ B ແມ່ນຈຸດສຸດທ້າຍນະ ຫຼືວ່າ A ນີ້ແມ່ນຄວາມໄວ ມັນຈະແມ່ນຢູ່ຕາມເສັ້ນສະແດງຕົວນີ້ ຫຼືຕາມແກນ y ຕົວນີ້ແມ່ນເທົ່າກັບ 8 ມັນຈະເລີ່ມຈາກຈຸດ 8 ນີ້ ແລ້ວລົງມາຈົນຍັງເຫຼືອ 0 ນະ ລົງມາຕາມແກນ y ນີ້ຍັງເຫຼືອ 0 ແຕ່ເວລານີ້ແມ່ນ 4 ວິນາທີ. ສະນັ້ນຕົວນີ້ ແລ້ວກະເຮົາມີ t ນີ້ເທົ່າກັບເທົ່າໃດ? t ນີ້ເທົ່າກັບ 4 ວິ ແລ້ວກະ v ສຸດທ້າຍນີ້ເທົ່າກັບ 0 ເທົ່າກັບ 0 ເນາະ ເທົ່າກັບ 0. ສະນັ້ນຕົວນີ້ເຮົາຕ້ອງຊອກຫານຳໃຊ້ສູດກໍຄື A ອັດຕາເລັ່ງເນາະ ຄວາມເລັ່ງຂອງມັນ A ນີ້ເທົ່າກັບເທົ່າໃດ? A ນີ້ເທົ່າກັບ v ມາລົບໃຫ້ V0 v ມາລົບໃຫ້ V0 ແລ້ວກະສ່ວນໃຫ້ t t ຢູ່ໃນຕອນ AB ແລ້ວບັດນີ້ V0 ນີ້ v ສຸດທ້າຍນີ້ເທົ່າກັບ 0 ແລ້ວກະ v ທຳອິດນີ້ເທົ່າກັບ 8 ແລ້ວມາຫານໃຫ້ 4 ແລ້ວກະເທົ່າກັບເທົ່າໃດ? 4 ລົບ 8 ຫານ 4 ໂອ້ ຫານ 4 ເດີ ອັນນີ້ນະ ຫານ 4 ເນາະ ເທົ່າກັບລົບ 2 ແມັດຕໍ່ວິ 2 ແມັດຕໍ່ວິກຳລັງສອງ 2 ແມັດຕໍ່ວິກຳລັງສອງເດ້. ບັດນີ້ເຮົາຕອບໄດ້ເລີຍວ່າ ຕົວນີ້ແມ່ນການເຄື່ອນທີ່ຜ່ອນເນາະ ຕອນ AB ເນາະ ແມ່ນການເຄື່ອນທີ່ຜ່ອນສະເໝີ ແມ່ນການເຄື່ອນທີ່ຜ່ອນສະເໝີ. ຍ້ອນຫຍັງເຮົາຈຶ່ງຮູ້ວ່າແມ່ນການເຄື່ອນທີ່ຜ່ອນສະເໝີ? ເຮົາມາເບິ່ງເຄື່ອງໝາຍຢູ່ນີ້ ເຮົາມາເບິ່ງເຄື່ອງໝາຍຢູ່ນີ້ເນາະ ເຄື່ອງໝາຍຢູ່ນີ້ແມ່ນລົບ ເຄື່ອງໝາຍຢູ່ນີ້ແມ່ນລົບ ສະແດງວ່າ ການເຄື່ອນທີ່ຂອງວັດຖຸຕອນຢູ່ໃນ A ມາຫາ B ນີ້ແມ່ນການເຄື່ອນທີ່ຜ່ອນສະເໝີ. ແລ້ວບາດນີ້ເຮົາຈະໄປຕໍ່ຢູ່ໃນຕອນທີສອງ ຕອນທີສອງນີ້ແມ່ນຕອນວັດຖຸ CD ເນາະ. ເຮົາ ຮົາມີຫຍັງ ອັດຕາເລັ່ງຂອງເຮົາທີ່ ໂຕທີ່ເຮົາຮູ້ເນາະ ມາເບິ່ງ ຄວາມໄວສຸດທ້າຍແມ່ນແປດ ແລະ ຄວາມໄວທຳອິດແມ່ນສອງ ນີ້ ໂຕນີ້ແມ່ນເຮົາເບິ່ງແລ້ວເຮົາກໍຮູ້ເນາະ ຄວາມໄວສຸດທ້າຍນີ້ແມ່ນ V ນີ້ແມ່ນເທົ່າກັບ8 ແມັດຕໍ່ວິ ແລ້ວບາດນີ້ຄວາມໄວທຳອິດເທົ່າກັບເທົ່າໃດ? ຄວາມໄວທຳອິດນີ້ເທົ່າກັບ2 ແມັດຕໍ່ວິນາທີ ແລ້ວກໍຕໍ່ມານີ້ແມ່ນເວລາແມ່ນເທົ່າກັບເທົ່າໃດ? ເຮົາມາເບິ່ງເວລາ ເວລາຢູ່ນີ້ເລີ່ມຈາກຈຸດ 2 ແມັດຕໍ່ວິ ຄວາມໄວຂອງມັນ ມັນຈະ ໂຕນີ້ຊີ້ລົງລຸ່ມມາຫາແກນ x ໂຕນີ້ແມ່ນເທົ່າກັບສູນເນາະ ແຕ່ມັນຈະມາຮອດຢູ່ແປດນີ້ແມ່ນເທົ່າກັບເທົ່າໃດ? ແປດເທົ່າກັບຫົກ ເທົ່າກັບຫົກ ສະແດງວ່າ t ນີ້ເທົ່າກັບ t ນີ້ເທົ່າກັບ6 ວິນາທີ ແລ້ວຕອນນີ້ເຮົາຊອກຫາອັດຕາເລັ່ງຂອງມັນເນາະ ອັດຕາເລັ່ງຂອງມັນເທົ່າກັບເທົ່າໃດ? ເຮົາມາເບິ່ງ a ນີ້ເທົ່າກັບ ສູດແມ່ນໂຕເກົ່າ ໂຕເທິງນີ້ຄືເກົ່າເດີ ເທົ່າກັບ v ມາລົບໃຫ້ v0 ລົບໃຫ້ v0 ແລ້ວກໍສ່ວນໃຫ້ t ເນາະ ເທົ່າກັບເທົ່າໃດ? ບາດນີ້ໂຕນີ້ v ນີ້ແມ່ນແປດ ແລ້ວກໍມາລົບໃຫ້ສອງ ແລ້ວກໍມາຫານໃຫ້ຫົກ ສະແດງວ່າໂຕນີ້ເທົ່າກັບ1 ແມັດຕໍ່ວິກຳລັງສອງ ສະແດງວ່າແມ່ນຄ່າບວກການເຄື່ອນທີ່ຫຍັງ? ໂຕນີ້ມັນຈະອອກເປັນຄ່າບວກ ສະແດງວ່າຕອນວັດຖຸ CD ນີ້ແມ່ນເທົ່າກັບ ຕອນ CD ນີ້ແມ່ນການເຄື່ອນທີ່ຫຍັງ? ແມ່ນການເຄື່ອນທີ່ ການເຄື່ອນທີ່ຊື່ເລັ່ງເນາະ ຊື່ເລັ່ງສະເໝີ. ຍ້ອນຫຍັງເຮົາຈຶ່ງຮູ້ວ່າແມ່ນການເຄື່ອນທີ່ຊື່ເລັ່ງສະເໝີ? ຍ້ອນວ່າຄວາມເລັ່ງຂອງມັນອອກມາ ມັນຈະອອກເປັນຄ່າບວກນະ ມັນຈະບໍ່ແມ່ນອອກຄ່າລົບຄືຕົວເທິງຢູ່ເທິງນີ້. ສະນັ້ນ ຕໍ່ໄປນີ້ແມ່ນເຮົາຊອກຫາຕອນວັດຖຸ EF ນະ EF ຕົວນີ້ ມີຫຍັງແດ່? ເຮົາມາເບິ່ງ EF ນີ້ແມ່ນຄວາມໄວທຳອິດເທົ່າສູນ ແຕ່ຄວາມໄວສຸດທ້າຍແມ່ນຫົກ ແລ້ວບາດນີ້ເວລາແມ່ນສອງ ເຮົາມາຂຽນເບິ່ງ V ກັອບປີ້ຕົວເທິງນີ້ມາເລີຍກໍໄດ້ ບໍ່ເປັນຫຍັງເນາະ. ເອົາຕົວເທິງນີ້ມາ ຄວາມໄວສຸດທ້າຍນີ້ແມ່ນເທົ່າກັບຫົກ ເທົ່າກັບຫົກ ແລ້ວບາດນີ້ຄວາມໄວທຳອິດນີ້ແມ່ນເທົ່າກັບສູນ ແລ້ວເວລານີ້ແມ່ນ T0 ເນາະ T ມັນຈະມີສອງ T ເນາະ T ທີໜຶ່ງແມ່ນເທົ່າກັບສອງ ແລ້ວກໍ T ທີສອງເທົ່າກັບແປດ ສະແດງວ່າ T1 ນີ້ເທົ່າກັບສອງ ແລ້ວບາດນີ້ T2 ເດ T2 ເທົ່າກັບເທົ່າໃດ? T2 ນີ້ແມ່ນເທົ່າກັບ8 ວິນາທີ. ແລ້ວບາດນີ້ເຮົາມານຳໃຊ້ ເຮົາມາໄດ້ຕົວນີ້ T ຢູ່ລຸ່ມນີ້ແມ່ນ T ຫຍັງ? ມາລົບໃຫ້ T0 ເນາະ ເອົາມາລົບໃຫ້ T2 ກໍໄດ້. ເຮົາໃຊ້ T1 ເນາະ ຕົວນີ້ T1 ຕົວນີ້ແມ່ນ T2 ໃຊ້ T2 ກໍໄດ້ ເພາະບົດໃຫ້ຮູ້ເຮົາໃຊ້ T2 ແລ້ວເດ້ ອັນນີ້ນະ. ຕົວນີ້ແມ່ນຍັງເຫຼືອເທົ່າໃດ? ເອົາຄວາມໄວສຸດທ້າຍແມ່ນເທົ່າກັບສູນ ແລ້ວຄວາມໄວທຳອິດເທົ່າກັບຫົກເນາະ ກັບຫົກ ແລ້ວຕົວນີ້ແມ່ນແປດ ມາລົບໃຫ້ສອງ ສະແດງວ່າຕົວນີ້ເທົ່າກັບໜຶ່ງຄືເກົ່າເນາະ ເທົ່າກັບໜຶ່ງຄືເກົ່າ. ຕົວນີ້ແມ່ນຫຍັງ? ຕອນວັດຖຸ ຕອນ E ມາຫາ F ນີ້ແມ່ນການເຄື່ອນທີ່ຊື່ເລັ່ງຄືເກົ່າເນາະ ຄືກັນກັບຕົວເທິງນີ້ ການເຄື່ອນທີ່ຊື່ເລັ່ງຄືກັນ ສອງໂຕນີ້ແມ່ນການເຄື່ອນທີ່ຊື່ເລັ່ງ. ອັນນີ້ແມ່ນຂໍ້ ກ ເນາະ ເຕີລົງມາ ອັນນີ້ແມ່ນຂໍ້ ກ ເນາະ ນີ້ແມ່ນຂໍ້ ກ ຂໍ້ ກ ນີ້ແມ່ນຖາມຫາແຕ່ລະຕອນເນາະ ແຕ່ລະຕອນຂອງວັດຖຸ ແມ່ນການເຄື່ອນທີ່ ການເຄື່ອນທີ່ແນວໃດ? ແລ້ວບາດນີ້ເຮົາແກ້ມາແລ້ວ ເຮົາຕອບໄດ້ໝົດແລ້ວເນາະ. ຕອນ AB ແມ່ນການເຄື່ອນທີ່ຜ່ອນສະເໝີ ແລ້ວກະຕອນ CD ແລ້ວກະຕອນ EF ນີ້ແມ່ນການເຄື່ອນທີ່ຊື່ເລັ່ງສະເໝີເນາະ. ແລ້ວບາດນີ້ເຮົາມາເບິ່ງຂໍ້ ຂ ນີ້ແມ່ນ ໂດຍອີງໃສ່ກຣາຟຕົວນີ້ ຈົ່ງສ້າງສູດຄິດໄລ່ຄວາມໄວຂອງແຕ່ລະວັດຖຸ. ສ້າງສູດຄິດໄລ່ສະແດງວ່າ ເຮົາຈະປ່ຽນສູດຕົວນີ້ ເຮົາຄູນ A ນີ້ ຄູນ T ນີ້ຂຶ້ນໄປ A ເນາະ ແລ້ວເຮົາໄດ້ເລີຍ. ແລ້ວບາດນີ້ຂໍ້ ຂ ນີ້ແມ່ນສ້າງສູດເນາະ ເຮົາສ້າງສູດ ສ້າງສູດຄິດໄລ່ຄວາມໄວຂອງວັດຖຸໃນແຕ່ລະຕອນ ໃນແຕ່ລະຕອນ. ເອົາ ຕອນທີໜຶ່ງເນາະ ອາຈານໃຊ້ຕອນທີໜຶ່ງ ຕອນ AB ເຮົາໃສ່ຕອນ AB ຕອນ AB ນີ້ກ່ອນ. ຕອນ AB ນີ້ແມ່ນເຮົາມີຫຍັງ? ຕອນ AB ນີ້ເຮົາຈາກສູດຕົວໃດ? ຈາກສູດນີ້ແມ່ນ ສູດເຮົານຳໃຊ້ສູດແມ່ນ V V ເນາະ ໂຕທີ່ເຮົາຢາກໄດ້ກໍຄື V ຕົວນີ້ແຫຼະ V ສຸດທ້າຍຕົວນີ້ແຫຼະ ເທົ່າກັບ V ສູນ V ສູນ ແລ້ວມາບວກໃຫ້ AT AT ຕົວນີ້ເຮົາໃຊ້ເປັນເດນຕາ T ກໍໄດ້ເນາະ. ຍ້ອນຫຍັງເຮົາຈຶ່ງໃຊ້ເດນຕາ T? ເພາະວ່າມັນຈະມີ T ໜຶ່ງ T ສອງເນາະ. ສະນັ້ນຕົວນີ້ V ສູນເທົ່າກັບເທົ່າໃດ? ເຮົາມາເບິ່ງຢູ່ນີ້ V ສູນແມ່ນເທົ່າກັບແປດ ແລ້ວບາດນີ້ມາຮອດຢູ່ຈຸດນີ້ ອັດຕາເລັ່ງ ເວລາເນາະ ເວລາແມ່ນເທົ່າກັບສີ່ ເພາະເວລາຈຸດທຳອິດເທົ່າກັບສູນເດ້ ຈຸດທີສອງແມ່ນເທົ່າກັບສີ່ ແລ້ວບາດນີ້ອັດຕາເລັ່ງເຮົາຊອກໄດ້ຈາກຂໍ້ ກ ນີ້ແມ່ນເທົ່າໃດ? ຄວາມເລັ່ງແມ່ນລົບສອງ ສະນັ້ນ T ນີ້ແມ່ນເທົ່າກັບສີ່ ແລ້ວກະແປດຕົວນີ້ແມ່ນເທົ່າກັບເທົ່າໃດ? ແປດ ແລ້ວມາລົບໃຫ້ຫຍັງ? ມາລົບໃຫ້ສອງ T ນະ T ນີ້ເຮົາບໍ່ເອົາກໍໄດ້ T ນີ້ເຮົາໃຊ້ເປັນລັກສະນະຄືເປັນສົມຜົນເລີຍກໍໄດ້ນະ ເພາະວ່າເຮົາຢາກສ້າງເປັນສູດຄິດໄລ່ຊື່ໆ ຕົວນີ້ ນີ້ ສຸດທ້າຍລະໄດ້ມາເປັນແບບນີ້ V ນີ້ເທົ່າກັບເທົ່າໃດ? ເຮົາມາໃສ່ V V ເທົ່າກັບແປດມາລົບໃຫ້ສອງ T ຕົວນີ້ແມ່ນສົມຜົນຄວາມໄວໃນຕອນ AB ນະ ແລ້ວບາດນີ້ສົມຜົນຄວາມໄວຢູ່ໃນຕອນຫຍັງ? ຢູ່ໃນຕອນ CD ນະ ຕອນ CD ນີ້ ໃນວັດຖຸຕອນ CD ນີ້ມີເທົ່າໃດ? ຕົວນີ້ ແລ້ວບາດນີ້ອາຈານຈະຈາກສູດຕົວເທິງນີ້ມາເລີຍເນາະ ກັອບປີ້ຈາກຕົວນີ້ມາໃສ່ເລີຍ ເພື່ອໃຫ້ງ່າຍລະ. ແລ້ວຕົວນີ້ແມ່ນ ເຮົາມາເບິ່ງຢູ່ໃນຕອນທີສອງນີ້ແມ່ນ C ໄປຫາ D ນີ້ແມ່ນຄວາມໄວທຳອິດແມ່ນສອງ ແລ້ວຄວາມໄວສຸດທ້າຍແມ່ນແປດ ແລ້ວບາດນີ້ຄວາມເລັ່ງຂອງມັນແມ່ນເທົ່າກັບໜຶ່ງ ແລ້ວກະເວລາຂອງມັນແມ່ນເທົ່າກັບຫົກ ສະແດງວ່າເວລານີ້ເຮົາຂຽນມາ ຕົວນີ້ມັນຈະເທົ່າກັບ ຄວາມໄວທຳອິດມັນເທົ່າກັບສອງ ແລະ ໂຕນີ້ T ນີ້ແມ່ນເທົ່າກັບເທົ່າໃດ? ເຮົາເບິ່ງຢູ່ນີ້ ຕອນ CD ນີ້ເທົ່າກັບໜຶ່ງ ສະແດງວ່າບວກກັບ T ເນາະ ມາບວກກັບ T ບວກກັບ T ແລ້ວບາດນີ້ຕົວລຸ່ມນີ້ເດ ເປັນຈັ່ງໃດ? ຕົວລຸ່ມນີ້ກໍແມ່ນຄືເກົ່າເນາະ ຕົວນີ້ເທົ່າກັບສອງ ມາບວກໃຫ້ T ນີ້ ອັນນີ້ແມ່ນສົມຜົນຢູ່ໃນຕອນ CD ເນາະ ແລ້ວບາດນີ້ຕອນມາຫາວັດຖຸຢູ່ໃນຕອນ E ຫາ F ນີ້ແມ່ນເທົ່າໃດ? ມາຫາ F ນີ້ແມ່ນນຳໃຊ້ສູດຕົວເກົ່ານີ້ຄືກັນເນາະ ເອົາມາໃສ່ບາດນີ້ນະ ແຕ່ຫຍັງ? ເດນຕາ T ເຮົາຈະມາເບິ່ງຕົວນີ້ກ່ອນ ມາຮອດນີ້ກ່ອນເນາະ E ໄປຫາ F ນີ້ແມ່ນເວລາທຳອິດແມ່ນເທົ່າກັບສອງ ແລະ ອັດຕາເລັ່ງຂອງມັນ ແລະ ກະຄວາມໄວທຳອິດຂອງມັນເທົ່າກັບສູນ ແຕ່ຄວາມໄວສຸດທ້າຍມັນຈະເທົ່າກັບຫົກ ແຕ່ບາດນີ້ເຮົາຢາກຂຽນເປັນສົມຜົນ ສະນັ້ນ ຕອນນີ້ V0 ມັນຈະເທົ່າກັບສູນ ແລະ ອັດຕາເລັ່ງມັນຈະເທົ່າກັບລົບໜຶ່ງ ສະນັ້ນ ເດນຕາ T ຕົວນີ້ເທົ່າກັບເທົ່າໃດ? ເດນຕາ T ຕົວນີ້ເທົ່າກັບ T ມາລົບໃຫ້ຫຍັງ? ລົບໃຫ້ສອງນີ້ ມາລົບໃຫ້ສອງ ຕົວນີ້ແມ່ນບວກນະ ບໍ່ແມ່ນລົບນະ ຕົວນີ້ແມ່ນບວກ ມາລົບໃຫ້ສອງ ຍ້ອນຫຍັງມັນຈຶ່ງລົບໃຫ້ສອງ? ເຮົາມາເບິ່ງຢູ່ໃນຮູບນີ້ເດີ ບາງຄົນມັນຈະບໍ່ເຂົ້າໃຈເນາະ ຢູ່ຮູບນີ້ແມ່ນ ອາຈານຈະຂຽນຕົວນີ້ແມ່ນ ຕົວນີ້ແມ່ນສອງນີ້ແມ່ນ T ຫຍັງ? ອັນນີ້ແມ່ນ T0 ເດີ ຄ່າຂອງ T0 ແລ້ວກະໂຕ T ສຸດທ້າຍແມ່ນຕົວນີ້ເທົ່າກັບແປດ ແຕ່ສົມຜົນຂອງເຮົາມັນຈະບໍ່ໄດ້ໃຊ້ເນາະ ສົມຜົນຂອງເຮົາມັນຈະບໍ່ໄດ້ໃຊ້ເດີ ສະນັ້ນອາຈານຈຶ່ງບໍ່ໄດ້ຂຽນ ຄືໂຕທີໜຶ່ງ ຕອນທີໜຶ່ງນີ້ເປັນຫຍັງ? ອາຈານຈຶ່ງຂຽນແຕ່ສອງ T ເພາະວ່າ T0 ນີ້ເທົ່າກັບສູນນີ້ T0 ມັນຈະເລີ່ມຈາກສູນຢູ່ນີ້ເດີ T0 ໃຫ້ T0 ຢູ່ນີ້ ແລ້ວ T ສຸດທ້າຍຢູ່ນີ້ນີ້ T ສຸດທ້າຍທຽບໃສ່ຕົວນີ້ແມ່ນຫົກ ແລ້ວບາດນີ້ໂຕທີສອງ ໂຕທີສອງເປັນຫຍັງ? T2 ໂຕທີໜຶ່ງ ຕອນທີໜຶ່ງເນາະ T0 T ທຳອິດຢູ່ຈຸດ A ນີ້ແມ່ນເທົ່າກັບສູນ ແລ້ວກໍ T ໂຕທີສອງຢູ່ຈຸດ B ເທົ່າກັບສີ່ເນາະ ແລ້ວອາຈານຈຶ່ງຂຽນເປັນ T ລວມເລີຍ ແລ້ວບາດນີ້ມາຮອດນີ້ແມ່ນເທົ່າກັບເທົ່າໃດ? ຢູ່ທາງໜ້ານີ້ແມ່ນຂາລົບ ເວລາຂຽນແບບນີ້ໄດ້ບໍ່? ເຂົ້າໃຈບໍ່? ຕົວນີ້ນະ ລົບສອງນີ້ເຮົາຂຽນເປັນທາງໜ້າ ແລ້ວກໍມາບວກໃຫ້ T ນີ້ເລີຍ ສະແດງວ່າຕົວນີ້ແມ່ນບວກ ແລະ ຕົວນີ້ມີລົບສອງ ສະນັ້ນ ວັດຖຸຢູ່ໃນຂໍ້ ຂ ໄຂ່ນີ້ ສ້າງສູດຄິດໄລ່ຄວາມໄວຂອງວັດຖຸໃນແຕ່ລະຕອນ ມັນຈະໝົດພຽງແຕ່ສ່ຳນີ້. ລອງເບິ່ງ ເມື່ອ T ນີ້ເທົ່າກັບເທົ່າໃດ? ເມື່ອ T ນີ້ເທົ່າກັບຫົກ ແລ້ວເອົາຫົກນີ້ມາລົບ ເອົາແປດເນາະ T ເທົ່າກັບແປດ ແລ້ວເອົາແປດມາລົບໃຫ້ສອງນີ້ຍັງເຫຼືອເທົ່າໃດ? ເຮົາມາເບິ່ງຢູ່ໃນນີ້ ນີ້ ຕອນ E ຫາ F ນີ້ເດີ T ລົບສອງຢູ່ນີ້ ແລ້ວກະ T0 ແມ່ນເທົ່າກັບລົບສອງ ແລ້ວກະ T1 ເທົ່າກັບແປດ T ສຸດທ້າຍເນາະ ແລ້ວເອົາແປດນີ້ມາລົບໃຫ້ສອງ ຍັງເຫຼືອຫົກບໍ່? ຄວາມໄວສຸດທ້າຍຂອງມັນນີ້ ຄວາມໄວສຸດທ້າຍເທົ່າກັບຫົກຢູ່ນີ້. ແລ້ວບາດນີ້ຕົວນີ້ແມ່ນຄວາມໄວທຳອິດມັນເທົ່າກັບສອງ ແລ້ວເວລາສຸດທ້າຍມັນຈະເທົ່າກັບຫົກເນາະ ເອົາຫົກນີ້ມາບວກສອງນີ້ເທົ່າກັບແປດບໍ່ນີ້? ຢູ່ຈຸດ D ນີ້ເທົ່າກັບແປດນີ້ ຖືກຕ້ອງ. ອັນນີ້ວິທີຄິດໄລ່ຄືນເນາະ. ແລ້ວບາດນີ້ A ເດ A ນີ້ແມ່ນເທົ່າກັບເທົ່າໃດ? ສູດໂຕທີ່ອາຈານຂຽນຢູ່ເທິງນີ້ແມ່ນແປດມາລົບໃຫ້ສອງ T T ນີ້ແມ່ນເທົ່າກັບສີ່ເນາະ ເອົາສອງມາຄູນ ເອົາສອງມາຄູນໃຫ້ ເອົາສອງມາຄູນໃຫ້ຫຍັງ? ເອົາສອງນີ້ໄປຄູນໃຫ້ສີ່ເນາະ ເອົາສອງມາຄູນໃຫ້ສີ່ ຄວາມໄວທຳອິດ ໂອ້ ຄວາມໄວທຳອິດເທົ່າກັບແປດເນາະ ແລ້ວບາດນີ້ອັດຕາເລັ່ງເທົ່າກັບລົບສອງ ເອົາລົບສອງມາຄູນໃຫ້ສີ່ອອກແປດນີ້ ແປດກັບແປດລົບກັນຍັງເຫຼືອສູນນີ້ ຄວາມໄວສຸດທ້າຍເທົ່າກັບສູນຢູ່ນີ້ ນີ້ ຢູ່ C ນີ້ ແກນຂະໜານນີ້ ຫຼື ແກນນອນນີ້ ມາຫາຢູ່ຈຸດ A ນີ້ແມ່ນຄວາມໄວສຸດທ້າຍເທົ່າສູນ. ສະນັ້ນຂໍ້ນີ້ມັນຈະສັບສົນໜ້ອຍໜຶ່ງ ເວລາເຮົາເບິ່ງ ບາງຄົນເບິ່ງຮູບແລ້ວມັນຈະບໍ່ເຂົ້າໃຈເນາະ ແຕ່ເວລາເຮົາແກ້ແລ້ວມັນຈະ ງ່າຍນະ ມັນຈະບໍ່ຍາກນະ. ສະນັ້ນວິດີໂອນີ້ອາຈານຈະສອນມາຂໍ້ 12 ໝົດພຽງສ່ຳນີ້. ຂໍຂອບໃຈ.